ຕົກລົງ ຕົກລົງ. ຊ່ອຍເອົາຊີ້ນມັນອອກຫັ້ນນະ. ຊອຍເອົາຊີ້ນອອກໜ້ອຍໜຶ່ງເນາະ ຊອຍບໍ່ໃຫ້ມັນມີອັນນະ ບໍ່ໃຫ້ຊີ້ນມັນຕິດ. ຊີ້ເຮົາຈະລືບນ້ຳມັນ. ໂອ້ ແມງວັນຫຼາຍມື້ນີ້ ກໍບໍ່ເປັນຫຍັງເນາະ ແມງວັນເນາະ ເພາະວ່າເຮົາຈະໄດ້ລ້າງມັນຢູ່ ໃຫ້ມັນ ເຂົາເຈົ້າມາຕອມໂລດ ບໍ່ເປັນຫຍັງດອກ ແຕ່ເຮົາກໍພະຍາຍາມໄລ່ຢູ່ ໄລ່ອອກ ບໍ່ໃຫ້ມັນ ໂອເຄ ນີ້ງາມ ພໍດີນີ້ ພະຍາຍາມເນາະ ແລ້ວກໍຂົນມັນ ເອົາໄປ ເຮົາຈະໄປລ້າງອີກວັນໜຶ່ງ ເພາະເຮົາຈະໄດ້ລ້າງມັນຢູ່ ແມ່ນຫຍັງ ເຫັນບໍ່ ໂຕນີ້ງາມຫຼາຍນີ້ ອູ້ ວ່າຢູ່ບ້ານເຮົານີ້ ຈັ່ງຊີ້ກໍລືບຂາຍໄດ້ເດ້ນີ້ ນີ້ເຮົາບໍ່ເອົາເນາະ ເຂົາເອີ້ນຈະເຮົາໄປ ຄຽບໝູເນາະ ກາບຄຽບໝູ ໄກ່ສອນເຂົາເອີ້ນ ບ້ານຄົນລາວເຂົາເອີ້ນໄກ່ສອນເນາະ ໄກ່ສອນນະ ເຮົາຈືນເອົານ້ຳມັນມັນ ຈືນເອົານ້ຳມັນມັນມາ ມາຈືນນັ້ນ ໄກ່ສອນມັນຈືນ ຈັກໜ້ອຍກໍຊິໄດ້ແລ້ວ ໄດ້ແລ້ວກໍ ເຮົາກໍເອົາອັນນ່າ ນ້ຳມັນ ເອົາທີ່ວ່າ ໜັງໝູທີ່ເຮົາຊອຍໄວ້ຫັ້ນມາລົງ ຈືນໄວ້ໂລດ ຈືນເປັນຂັ້ນເທື່ອທຳອິດເນາະ ມີສອງສະເຕັບ ສອງເທື່ອ ທີ່ເຮົາຈະມາຈືນ ທີ່ວ່າໝູຈືນແລ້ວຊິມາຫຸ້ມໄວ້ເນາະ ຫຸ້ມໄວ້ ຫຸ້ມໄວ້ສອງເທື່ອ ເທື່ອທຳອິດ ແລ້ວກໍປະໄວ້ອີກຕື່ມ ບໍ່ໃຫ້ມັນຕິດກັນ. ມັນມີຫຼາຍແບບຫຼາຍຂັ້ນຕອນເດ້. ທີໜຶ່ງ ເຮົາກໍເກັບໜັງໝູມາເນາະ ຄລີນອັບ ມາລ້າງ ແລ້ວກໍມາລືບ ລືບນ້ຳມັນອອກ ລືບນ້ຳມັນອອກ ແລ້ວກໍໄປລ້າງອະນາໄມສອງສາມນ້ຳພຸ້ນເດ້. ຄັນເຮົາລ້າງບໍ່ດີຫັ້ນ ມັນຈະມີກິ່ນເນາະ ມັນມີກິ່ນ ມັນກິ່ນບໍ່ນັ້ນປານໃດ ເຮົາຈະລ້າງໃຫ້ມັນດີໆໜ້ອຍໜຶ່ງ. ນ້ຳມັນໂຕນີ້ຄືກັນ ຕ້ອງລ້າງດີໆໜ້ອຍໜຶ່ງເດີ ພະຍາຍາມລ້າງໃຫ້ມັນສະອາດໜ້ອຍໜຶ່ງ. ນ້ຳມັນໂຕນີ້ຄືກັນ ລ້າງໃຫ້ມັນ ລ້າງແລ້ວເຮົາຄ່ອຍມາຈືນ ເພາະວ່າບໍ່ໃຫ້ມັນມີກິ່ນ. ຕອນທຳອິດກໍເອົາໜັງໝູມາລືບ ລືບເອົານ້ຳມັນກັບໜັງມັນອອກເນາະ ແລ້ວກໍໄປອະນາໄມ ລ້າງ ລ້າງດີໆ ແລ້ວກໍໄປປະໄວ້ໃຫ້ມັນສະເດັດນ້ຳ ໃຫ້ນ້ຳມັນແຫ້ງຫັ້ນນະ ນ້ຳມັນແຫ້ງແລ້ວເຮົາກໍມາຕັດ ບາດນີ້ຕັດຄືເມື່ອກີ້ຫັ້ນລະ ຕັດເນາະ ຄລີນໝໍ້ ລ້າງໝໍ້ດີໆ ແລ້ວກໍນ້ຳມັນໂຕທີ່ເຮົາຈືນຫັ້ນມາໃສ່ ຢ່າໃຫ້ເອົາຂີ້ໂລ້ມັນລົງເດີ ເອົາແຕ່ໂຕທາງເທິງນີ້ ເອົານ້ຳໃສໆ ເປີດນ້ຳ ເປີດນ້ຳຮ້ອນໆໃສ່ເນາະ ແຕ່ໂຕຂີ້ໂລ້ເຮົາຕ້ອງເອົາລົງ ຫຼືວ່າເຮົາຕອມກໍໄດ້. ໂອເຄ ໄດ້ລະ ແລ້ວກໍຖິ້ມ ເອົາໄວ້ນີ້ກ່ອນ. ໂອເຄ ລໍຖ້າໃຫ້ນ້ຳມັນມັນຮ້ອນ ມັນຟົດ ແລ້ວກໍເອົາໜັງໝູມາໃສ່ບາດນີ້. ຕຽມເອົາໜັງໝູໃສ່ ຊິເອົາໂຕນີ້ອອກໝົດເດ້. ປົດແລ້ວ ໄດ້ແລ້ວຕິນີ້. ໂອເຄ ເຮົາກໍໃສ່ນ້ຳໝູລົງໄປເນາະ. ຮ້ອນໆໂລດ ລໍຖ້ານ້ຳມັນຮ້ອນເນາະ. ສຳລັບຕິດໝໍ້ໄດ໋ ຖ້ານ້ຳມັນບໍ່ຮ້ອນມັນຊິຕິດໝໍ້ເນາະ. ພະຍາຍາມໃຫ້ນ້ຳມັນຮ້ອນໆ. ໂອເຄ ເຮົາກໍຊິເອົາສາມຊັ້ນລົງ. ໂອເຄ ເອົາຕົວໜ້າຫຸ້ມນີ້ເດ້ ນີ້ເຮົາຊິເອົາຕົວນີ້ລົງຕື່ມ. ລໍໃຫ້ນ້ຳມັນມັນຮ້ອນ ແລ້ວຄ່ອຍໃສ່ຕື່ມເພີ່ມກໍໄດ້ເນາະ. ເພາະວ່ານ້ຳມັນມັນນັ້ນ ແລ້ວມັນຈະຕິດໝໍ້. ໂອເຄ ໄດ້ຢູ່. ໂອເຄ ເຮົາຊິໃສ່ເນາະ. ໂອເຄ ບໍ່ມີແຕກຈັກເທື່ອ. ບາງຄົນກໍວ່າ ໂອ້ຍ ຢ້ານມັນແຕກ ມັນແຕກ ຊັ້ນບໍ່ແຕກ. ນ້ຳມັນມັນຮ້ອນ ເຮົາກໍລົງອີກ ໃສ່ໂລດ. ຂອງເຢັນມັນຮ້ອນແລ້ວມັນຈະຕິດໝໍ້. ໂອເຄ ເຮົາຈະໃສ່ອີກຕື່ມເນາະ ປະມານ ໂອເຄ ຫຼາຍຄົນລະຕິນີ້. ໂອເຄ ຕື່ມໜ້ອຍໜຶ່ງ. ນີ້ພີ່ນ້ອງເອີຍ ສັງເກດເບິ່ງເດີ ນີ້ ເບິ່ງມັນ ໜັງມັນຈະແຂງແລ້ວນີ້ ເອົາບໍ່ ເບິ່ງໜັງມັນຈະດ້ານແລ້ວນີ້ ໜັງມັນຈະດ້ານແລ້ວນະ ມັນຮ້ອນເລີຍ. ນີ້ໜັງມັນດ້ານແລ້ວ ບໍ່ໃຫ້ມັນຕິດກັນເນາະ. ໜັງມັນດ້ານໄດ້ແລ້ວນີ້ ເອົາອອກໂລດ. ໜັງມັນດ້ານແລ້ວ ເຮົາກໍຈະເອົາອອກເນາະ ຕັດອອກໄວ້. ເຫັນບໍ່ ໜັງມັນດ້ານລະ. ເອົານ້ຳເທື່ອທຳອິດນີ້ ແຕ່ຫຸ້ມບາດທຳອິດ ແລ້ວເຂົ້າໄປເທື່ອທຳອິດ ເຮົາຈະເອົາອອກໂລດ ກໍຕັກອອກໄວ້ເນາະ ຕັກອອກໄວ້ນີ້ ມັນບໍ່ຕິດກັນ ມັນບໍ່ຕິດກັນ. ຖ້າມັນຕິດກັນ ເຮົາພະຍາຍາມດຶງອອກເນາະ ບໍ່ຕິດກັນ ບໍ່ໃຫ້ມັນຕິດກັນ. ເຮົາຈະຕັກອອກໄວ້ໂລດນີ້ ຕັກອອກໄວ້ແລ້ວແຊ່ນ້ຳມັນໄວ້ກໍໄດ້ເນາະ. ຖ້າວ່າເຮົາຈະເຊົາ ຕອນນີ້ເຮົາຈະມາຫຸ້ມອີກຕື່ມບາດໜຶ່ງ ມັນມີປະເພດສອງໝໍ້ ນີ້ ພໍດີແລ້ວນີ້ ບໍ່ໃຫ້ມັນຕິດກັນ. ໂອເຄ ເຮົາຈະເອົາອອກໄວ້. ໂອເຄ ນີ້ ຍັງມີຢູ່. ແລ້ວ ໂອເຄ ອັນນີ້ເຮົາຊິມາເປີດໄຟອ່ອນໆໃສ່ ຫຼັງຈາກປະໄວ້ປະມານຊົ່ວໂມງໜຶ່ງແລ້ວເນາະ. ເປີດໄຟອ່ອນໆ ກະຫຸ້ມ ອັນຫຸ້ມເທື່ອທີສອງແລ້ວນີ້ ວ່າທຳອິດເຮົາປະໄວ້. ໂອເຄ ບໍ່ໃຫ້ມັນຕິດກັນ ໜັງມັນຂະໜາດນີ້ ອັນນີ້ລະເຮົາຊິມາຫຸ້ມອີກຕື່ມບາດໜຶ່ງ. ໄຟອ່ອນເດີ ໄຟອ່ອນໆເດີ ຊັ້ນມັນໄໝ້ໄປເດ້. ໄຟອ່ອນ ພະຍາຍາມ ໄຟອ່ອນໆເດີ. ຮ້ອນ ມັນອຸ່ນຂຶ້ນມານີ້ນະ ກໍໄຟແຫ້ງ ແລ້ວກໍທອດລົງ. ວິທີທອດນະ ນີ້ເນາະ ວິທີທອດເນາະ ກໍແນະນຳເນາະ ລຸຍກັນບາດນີ້. ເຮົາມີໝໍ້ນ້ອຍ ເຮົາມີໝໍ້ກາງໃຫຍ່ ເທຄ່ອຍນັ້ນ ປ່ຽນອອກກ່ອນ ນ້ຳມັນອອກມາເດ້. ນ້ຳມັນພວກ ຄັນບໍ່ຕິດກັນແລ້ວ ບໍ່ຕິດກັນແລ້ວ ໂອເຄແລ້ວ ຄັນບໍ່ຕິດກັນແລ້ວ ຢ່າໃຫ້ມັນຕິດເນາະ ຢ່າໃຫ້ມັນຕິດກັນຫັ້ນນະ ພະຍາຍາມເອົາໃຫ້ມັນອອກຈາກກັນ ບໍ່ໃຫ້ມັນຕິດກັນ. ໄຟອ່ອນເດີພີ່ນ້ອງ ຢ່າລືມເດ້ ເຮັດໄຟອ່ອນເດ້ ໄຟແຂງບໍ່ໄດ້ເລີຍ ໄໝ້ເບິດເດ້ ແຂງເບິດເດ້ ຄັນໄໝ້ມັນດ້ານ ດ້ານມັນບໍ່ເປັນເດ້. ເວລາເຮົາມາທອດຫັ້ນນະ ເຂົາເອີ້ນທອດ ໄທເມືອງເຂົາເຈົ້າເອີ້ນສວດເນາະ ມາສວດມັນ ມາສວດມັນ ມາທອດມັນຫັ້ນນະ ໃຫ້ມັນໂພງ ແລ້ວກໍມັນໂພງ ຍາມຕັກອອກ ຕັກນ້ຳມັນຕັກອອກ ສຳລັບມັນຊິລົດໝໍ້ເຮົາ ຕັກກະແຊໂຕເກົ່າຫັ້ນໄວ້. ໂອ້ ເລີ່ມໃກ້ຊິໄດ້ແລ້ວນີ້ ໃກ້ຊິໄດ້ແລ້ວນີ້. ເບິ່ງຫຼັງມັນນະ ດ້ານໆແລ້ວເດ້ ເຫັນບໍ່ ມັນເປັນດ້ານໆ ເຫັນບໍ່ ໂຕນີ້ນີ້. ຫຼັງຈາກໄດ້ແລ້ວ ເຮົາກໍຊິມາຫຸ້ມເນາະ ບາດນີ້ມາຫຸ້ມ ມາຫຸ້ມນີ້ໝາຍຄວາມວ່າ ຫຼັງຈາກເຮົາສວດສາມເທື່ອ ແຕ່ລະເທື່ອເຮົາປະໄວ້ປະມານ ຄັນໂອເວີໄນໄວ້ກໍໄດ້ ຫຼືວ່າປະໄວ້ໃຫ້ມັນຄຽບໝູມັນແຂງຫັ້ນນະ ປະມານ 2-3 ຊົ່ວໂມງກໍໄດ້ເນາະ ແລ້ວເຮົາກໍມາອຸ່ນອີກ ມາຫຸ້ມອີກ ເທື່ອທີໜຶ່ງ ເທື່ອທີສອງ ແລ້ວກໍເທື່ອທີສາມ ຫຸ້ມເທື່ອທີສາມ ສາມເທື່ອລຽບຮ້ອຍແລ້ວ ເຮົາກໍ ບາດນີ້ ກ່ອນເຮົາຫຸ້ມແຕ່ລະເທື່ອ ເຮົາເປີດນ້ຳ ເປີດໄຟອ່ອນໆ ແລ້ວກໍຄ່ອຍແຮງຂຶ້ນເນາະ ບໍ່ໃຫ້ໜັງມັນຕິດກັນ. ຫຼັງຈາກນັ້ນເຮົາກໍຊິມາສວດ ອັນນີ້ມາສວດນີ້ ການສວດນີ້ກໍເອົາໃຫ້ໜັງຫັ້ນມັນແຂງກ່ອນເດີ ໃຫ້ໜັງຫັ້ນ ໃຫ້ໜັງມັນເຢັນກ່ອນ ເຮົາຄ່ອຍມາສວດໄດ້ ໂອເຄ. ແລ້ວເຮົາມາຫຸ້ມ ເຮົາມາອຸ່ນອີກຕື່ມນະ ອຸ່ນໃຫ້ໜັງມັນອ່ອນໜ້ອຍໜຶ່ງ ບໍ່ໃຫ້ມັນຕິດກັນຫັ້ນນະ ໃຫ້ນ້ຳມັນມັນຊຶມອອກເນາະ. ແລ້ວເຮົາກໍມາເຮັດນ້ຳມັນແຮງໆ ແລ້ວເຮົາກໍສວດແບບນີ້ລະ. ອັນນີ້ກໍຫຼັກການເຮັດຄຽບໝູເນາະ ຄຽບໝູຕິດນ້ຳມັນ ຄຽບໝູແບບລາວໆຂອງເຮົາເນາະ ພື້ນເມືອງເພິ່ນເຮັດ ແຕ່ບູຮຳບູຮານເພິ່ນເຮັດມາກໍປະເພດນີ້ເນາະ ເຮັດຂາຍກັນມາ. ຄັນຢ່າລືມຢ່າພາດເດີ ກົດໄລກົດແຊໃນ ຄັນໄລຄລິບນີ້ກໍດີ ເພື່ອເປັນກຳລັງໃຈໃນຄລິບ ເຮັດຄລິບຕໍ່ໄປ. ກໍຂໍຂອບໃຈເທື່ອໜຶ່ງເນາະ ຂອບໃຈ thank you bye.